ສະບາຍດີເນາະ, ມື້ນີ້ເຮົາຈະມາຮຽນກ່ຽວກັບການຂຽນອັລບັມເນາະ. ນີ້ເຮົາຕິກແຕ່ລະບ່ອນໃຫ້ມັນສະແດງ. ຢູ່ໃນຕຳລານີ້ເນາະ, ມັນຢູ່ໃນຕຳລານີ້ ມັນຈະຢູ່ໃນບົດທີ 2ເນາະ, ຕຳລານັ້ນຢູ່ໃນບົດທີ 2. ມັນຈະເວົ້າເລື່ອງການຂຽນອີເວັນເນາະ. ເຮົາລອງມາອອກແບບເບິ່ງ, ຄລິກເຂົ້າເບິ່ງຕົວ Visual Studio 2008ນີ້. ຫຼັງຈາກນັ້ນຄລິກເຂົ້າ File New Project ເລືອກ Window ເລືອກ Window Form Application. ຫຼັງຈາກນັ້ນເຮົາກໍຈະໄດ້ຟອມຂຶ້ນມາເນາະ, ຟອມເປັນໜ້າຕ່າງດີໄຊ, ເຮົາກໍມາເລືອກມາປ່ຽນເປັນຟອນໄຊເສດຖາ, ຟອນໄຊເສດຖາ OT. ເຮົາເອົາ Radio Button ມາໃສ່ກ່ອນເນາະ ໜຶ່ງອັນນີ້, ແລ້ວເຮົາກໍຂຽນໃສ່ວ່າ ອັນເນາະ, ເຮົາກໍເອົາປຸ່ມບັດຕັນນີ້ມາໃສ່ນີ້ອັນໜຶ່ງ ເພື່ອເຮັດເປັນປຸ່ມຈົບການເຮັດວຽກເນາະ. ທຸກຄັ້ງເວລາເຮົາຈະຂຽນຕົວໜັງສືເນາະ, ເຮົາຕ້ອງມາຂຽນຢູ່ບົນເຕັກນີ້, ຄ່າຂອງເຕັກນີ້, ຄ່າຂອງເຕັກນີ້. ຫຼັງຈາກນັ້ນເຮົາຕິກປຸ່ມຕົວນີ້ ແລ້ວຈະໃຫ້ມັນສະແດງເອົາຮູບພາບອອກມາເນາະ, ເຮົາກໍຕ້ອງເອົາ Picture Box ແລ້ວເຮົາມາຕັ້ງຄ່າໃຫ້ຮູບພາບມັນສະແດງຢູ່ໃນລະຫວ່າງຕົວນີ້ເລີຍເນາະ, ຕັ້ງຄ່າຢູ່ນີ້ ໃຊ້ໂໝດນີ້ເນາະ, ຕົວນີ້ມັນເປັນ normal ເນາະ, ເອົາມາຕັ້ງຄ່າເປັນຕົວນີ້. ຫຼັງຈາກນັ້ນເຮົາກໍຂຽນ ດັບເບິນຄລິກເຂົ້າໄປນີ້ ຂຽນໄປເນາະ. ເຮົາກໍຂຽນຕາມນີ້ເລີຍເນາະ, ອີເມຈຕົວນີ້ເລີຍ ຕາມດ້ວຍຮູບພາບເນາະ. ຕົວທີສອງ ເຮົາກໍດັບເບິນຄລິກເຂົ້າມານີ້ ຂຽນຕາມນີ້ເລີຍເນາະ, ຕາມນີ້ເລີຍ. ບາດນີ້ຕົວປຸ່ມສຸດທ້າຍເນາະ, ເຮົາກໍມາຄລິກນີ້ ເຮົາກໍຂຽນຕາມນີ້ເລີຍເນາະ. ຫຼັງຈາກນັ້ນເຮົາຂຽນແລ້ວ ແລ້ວເຮົາລອງຣັນເບິ່ງ, ຄລິກເຂົ້າບ່ອນ ຫຼືວ່າກົດ F5 ກໍໄດ້ F5 ຢູ່ໃນຄີບອດ ຕາມເບິ່ງ. ທຳງານເນາະ ສ່ວນລາຍລະອຽດແມ່ນເຮົາເພີ່ມຢູ່ ແມ່ນເຮົາອະທິບາຍຢູ່ໃນໂຕນີ້ເນາະ ຢູ່ໃນບົດທີ 2.